ແມ່ນຂົວໄມ້ຂ້າມນ້ຳເຊລະນອງ ແຂວງສະຫວັນນະເຂດ ຍາວ 270 ແມັດ ທີ່ໃຊ້ເວລາເຮັດພຽງມື້ດຽວ ດ້ວຍມືຂອງປະຊາຊົນ, ຊຶ່ງພໍຮອດເດືອນພະຈິກຂອງທຸກປີ, ຊາວບ້ານແກ້ງອາລົງໄດ້ພາກັນຕັດໄມ້ 10,000 ກວ່າລຳ ເພື່ອມາເຮັດຂົວຂ້າມນ້ຳເຊລະນອງ. ໃນນັ້ນ, ຂັ້ນຕອນທຳອິດ, ຊາວບ້ານໄດ້ເລີ່ມເຮັດໂຄງສ້າງຂອງຂົວ ດ້ວຍໄມ້ຕັນປັກລົງໄປໃນຊ່ອງວ່າງຂອງກ້ອນຫີນ ແລະ ໄດ້ແບ່ງຄົນອອກເປັນ 12 ກຸ່ມ, ແຕ່ລະກຸ່ມມີປະມານ 10 ກວ່າຄົນ, ລວມທັງໝົດ 100 ກວ່າຄົນ. ເຂົາເຈົ້າໃຊ້ເວລາສ້າງໂຄງຮ່າງຂົວສຳເລັດພາຍໃນ 2 ຊົ່ວໂມງ. ສຳລັບອຸປະກອນມີເສັ້ນລວດ, ຕະປູ, ຄ້ອນຕີ, ບໍ່ມີເຄື່ອງຈັກ, ເຮັດດ້ວຍປະສົບການຂອງປະຊາຊົນ. ຈາກນັ້ນກໍເລີ່ມເຮັດຂັ້ນຕອນທີສອງ ຊຶ່ງເປັນພື້ນຂອງຂົວຊັ້ນທຳອິດ ເຮັດດ້ວຍໄມ້ຕັນ ແລະ ສຳເລັດພາຍໃນ 2 ຊົ່ວໂມງ. ສ່ວນຂັ້ນຕອນສຸດທ້າຍແມ່ນໃຊ້ເວລາຫຼາຍທີ່ສຸດ, ເຊິ່ງຊາວບ້ານຈະສານກະແຕະໄມ້ປ່ອງເພື່ອເຮັດພື້ນຂອງຂົວຊັ້ນທີສອງໃຫ້ມີຄວາມລຽບພຽງສະໝ່ຳສະເໝີ. ເວລາຜ່ານໄປທັງໝົດ 8 ຊົ່ວໂມງ, ຂົວແຫ່ງນີ້ກໍສຳເລັດ 100 ສ່ວນ 100 ແລະ ສາມາດນຳໃຊ້ໄດ້ທັນທີ, ຊຶ່ງເປັນຂົວທີ່ມີຄວາມສຳຄັນຕໍ່ການດຳລົງຊີວິດຂອງປະຊາຊົນ ເພື່ອນຳເອົາສິນຄ້າອາຫານພື້ນບ້ານອອກໄປຂາຍໃນຕະຫຼາດ ແລະ ເພື່ອເດີນທາງໄປໂຮງໝໍ, ສະຖານທີ່ຕ່າງໆ ແລະ ຕ້ອງຂໍຂອບໃຈເຈົ້າຂອງວິດີໂອນີ້ດ້ວຍ. ເຈົ້າ ສະບາຍດີ, ຂ້າພະເຈົ້າ ພູວົງ ຄຳວິສິດນະ ເຈົ້າຂອງຮ້ານຂາໝູ ເປັນເຈົ້າຂອງເປັນບັນດາເຜົ່າ. ປີ 2026 ນີ້ ພວກເຮົາຍັງມີແຜນຫຼາຍຢ່າງເນາະ ເພື່ອປັບປຸງໃຫ້ມັນ ໃຫ້ຢູ່ທາງດ້ານ ໂດຍສະເພາະຢູ່ທາງດ້ານໃຫ້ມັນງາມທີ່ສຸດ ເພື່ອໃຫ້ມັນເປັນໜ້າທ່ຽວທີ່ສຸດ ກໍຄືພວກເຮົາຈະປັບປຸງຄືບັນດາຕູບຢູ່ບ່ອນເຮົາຢືນຢູ່ນີ້ ໃຫ້ມັນເປັນ ໜຶ່ງ ມັນຈະເປັນຮ້ານອາຫານ, ສອງ ມັນຈະເອົາມາເປັນພິພິທະພັນຂອງບັນດາເຜົ່າ, ສ່ວນທີສາມ ກໍຄືເປັນຈຸດໄຮໄລ ກໍຄືໃຫ້ຄົນມາຖ່າຍຮູບ ມາປ່ຽນເຄື່ອງເປັນຊົນເຜົ່າ ມາຖ່າຍຮູບນີ້ໃຫ້ຫຼາຍໆ. ພວກເຮົາຈະຕົກແຕ່ງໃຫ້ມັນສວຍສົດງົດງາມ ແລະ ໃຜມາຕ້ອງມາແວ່ມາຖ່າຍຮູບທີ່ແຫ່ງນີ້ ບັນດານີ້ທີ່ພວກເຮົາຈະຈັດແຈງອັນນີ້ໃຫ້ງາມໆ. ພ້ອມນັ້ນພວກເຮົາຈະເຮັດເນາະ ຕະຫຼາດນ້ຳເນາະ ຕະຫຼາດນ້ຳຢູ່ເບື້ອງນັ້ນອີກນະ. ປີນີ້ເຮົາຈະຕະຫຼາດນ້ຳ ໃນນັ້ນຕະຫຼາດນ້ຳແມ່ນເຮົາເຮັດເລື່ອງຊົນເຜົ່າມົ້ງມຽນ. ໃນນັ້ນພວກເຮົາຈະມີບ່ອນຂາຍເຄື່ອງເນາະ ຂາຍເຄື່ອງຂາຍຂອງ ແລ້ວກໍມີບ່ອນຄ້າອັນນັ້ນ ອາຫານເນາະ ມີຮ້ານອາຫານຕ່າງໆ ຂາຍເຄື່ອງກະດິກ ມີຮ້ານອາຫານ ເພື່ອວ່າເວລານັ້ນຄົນຈະຂາຍເຮືອດິນແດ່ ແລ້ວກໍໄປຂາຍເຮືອ ຂາຍເຄື່ອງຂາຍຂອງແດ່ ແລ້ວກໍເຮັດໃຫ້ມີບັນຍາກາດເນາະ ແລະ ພ້ອມນັ້ນກໍມີບ່ອນນັ່ງພັກຜ່ອນ ອາດຈະມີບ່ອນນວດ ບ່ອນຫຍັງຕ່າງໆ ແລະ ບ່ອນປ່ຽນເຄື່ອງເພື່ອຈະຖ່າຍຮູບນຳວິວຕ່າງໆ ອາດຈະເຮັດໃຫ້ແມ່ນມຸມນັ້ນແມ່ນມຸມທີ່ວ່າໃຫ້ຄົນມາພັກຜ່ອນ ຖ່າຍຮູບງາມໆ. ໃນໄລຍະນີ້ນັບໄດ້ວ່າບັດການເລືອກຕັ້ງເອົາສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນຂັ້ນແຂວງຊຸດທີ 5 ແມ່ນພວມກ້າວເຂົ້າສູ່ໂຄ້ງສຸດທ້າຍຂອງການລົງຫາສຽງຂອງຜູ້ສະໝັກຮັບເລືອກຕັ້ງເປັນສະມາຊິກສະພາແຫ່ງຊາດ ຫຼື ສະມາຊິກສະພາປະຊາຊົນຂັ້ນແຂວງ ທີ່ໄດ້ພ້ອມພຽງກັນລົງພື້ນທີ່ພົບປະ ແລະ ໂຄສະນາຫາສຽງກັບພໍ່ແມ່ປະຊາຊົນຜູ້ມີສິດເລືອກຕັ້ງແຕ່ອາຍຸ 18 ປີຂຶ້ນໄປ, ໂດຍສະເພາະບັນດາຜູ້ສະໝັກຮັບເລືອກຕັ້ງເປັນສະມາຊິກສະພາແຫ່ງຊາດເຂດ 1 ນະຄອນຫຼວງວຽງຈັນ ແມ່ນໄດ້ລົງພົບປະປະຊາຊົນຢູ່ຕາມບ້ານ ແລະ ເມືອງຕ່າງໆ ໃນທົ່ວນະຄອນຫຼວງວຽງຈັນ, ໂດຍໄດ້ແບ່ງອອກເປັນແຕ່ລະກຸ່ມລົງຫາສຽງ. ໂດຍລ່າສຸດໃນວັນທີ 17 ກຸມພາ 2026 ນີ້, ຄະນະສະມາຊິກສະພາແຫ່ງຊາດ ຈຳນວນສີ່ທ່ານ ປະກອບມີ ພັນໂທ ນາດ ເທບພະວົງ ຜູ້ສະໝັກຮັບເລືອກຕັ້ງເປັນສະມາຊິກສະພາແຫ່ງຊາດຊຸດທີ 10 ເຂດ 1 ນະຄອນຫຼວງວຽງຈັນ ນຳເບີ 21, ທ່ານນາງ ສົມພຽນ ວົງໄຊ ນຳເບີ 11, ທ່ານ ວຽງແກ້ວ ວັນນະຈັກ ນຳເບີ 6 ແລະ ປະລິນຍາເອກ ໄພທູນ ທ່ຽງລະໄມ ນຳເບີ 16 ໄດ້ລົງພົບປະພໍ່ແມ່ປະຊາຊົນຢູ່ບ້ານນາຄູນໃຕ້ ເມືອງນາຊາຍທອງ ນະຄອນຫຼວງວຽງຈັນ, ໂດຍໃຫ້ການຕ້ອນຮັບຂອງພັນໂທ ຄຳພົນ ວັນນານຸວົງ ຄະນະປະຈຳພັກເມືອງນາຊາຍທອງ, ຫົວໜ້າກອງບັນຊາການທະຫານເມືອງນາຊາຍທອງ, ຜູ້ຮັບຜິດຊອບລົງຊີ້ນຳວຽກງານຮອບດ້ານປະຈຳກຸ່ມນາຊາຍທອງ ພ້ອມດ້ວຍຄະນະການນຳເມືອງ, ອຳນາດການປົກຄອງບ້ານ ແລະ ພໍ່ແມ່ປະຊາຊົນຜູ້ມີສິດເລືອກຕັ້ງເຂົ້າຮ່ວມຮັບຟັງ. ການລົງພົບປະພໍ່ແມ່ປະຊາຊົນຄັ້ງນີ້, ບັນດາຜູ້ສະໝັກຮັບເລືອກຕັ້ງສະມາຊິກສະພາແຫ່ງຊາດເຂດ 1 ນະຄອນຫຼວງວຽງຈັນ ຈຳນວນສີ່ທ່ານ ກໍໄດ້ສະເໜີຕົວ ແລະ ແນະນຳປະຫວັດຖິ່ນກຳເນີດ, ການສຶກສາ, ລວມໄປເຖິງການເຄື່ອນໄຫວວຽກງານຕະຫຼອດໄລຍະຜ່ານມາ. ທີ່ສຳຄັນແມ່ນການນຳສະເໜີວິໄສທັດ ແລະ ແນວທາງທີ່ຈະຊ່ວຍພັດທະນາເສດຖະກິດສັງຄົມ ກໍຄືປະເທດຊາດ ໃຫ້ມີການຂະຫຍາຍຕົວຂຶ້ນໃນອະນາຄົດ ທີ່ຄວບຄູ່ໄປກັບການເປັນຕົວແທນສຽງຂອງປະຊາຊົນທຸກຄົນ ເພື່ອນຳໄປລາຍງານ ແລະ ສະເໜີຕໍ່ກັບກອງປະຊຸມສະພາແຫ່ງຊາດ. ພ້ອມກັນນີ້ກໍໄດ້ຝາກຝັງກັບພໍ່ແມ່ປະຊາຊົນຜູ້ມີສິດເລືອກຕັ້ງໃຫ້ຮ່ວມແຮງຮ່ວມໃຈກັນໄປອອກໃຊ້ສິດຂອງຕົນ ເພື່ອລົງຄະແນນສຽງຄັດເລືອກເອົາຜູ້ສະໝັກຮັບເລືອກຕັ້ງເປັນສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນນະຄອນຫຼວງວຽງຈັນຊຸດທີ 5 ໃຫ້ໄດ້ຜູ້ທີ່ມີມາດຖານເງື່ອນໄຂຄົບຖ້ວນ, ມີຄວາມຮູ້ຄວາມສາມາດ ແລະ ເປັນທີ່ເພິ່ງພາໃຫ້ກັບພໍ່ແມ່ປະຊາຊົນໄດ້. ຢ່າລືມອອກໄປເລືອກຕັ້ງທົ່ວປະເທດໃນວັນທີ 22 ກຸມພາ 2000. ເພື່ອປະຕິບັດຕາມຮີດຄອງປະເພນີທີ່ຄົນລາວຊາວພຸດສືບທອດກັນມາແຕ່ບັນພະບຸລຸດ ແລະ ທັງເປັນການເຕົ້າໂຮມຄວາມສາມັກຄີ, ຊາວພຸດທະສາສະນິກະຊົນຮ່ວມທຳບຸນສ້າງສາພັດທະນາວັດວາອາຮາມໃຫ້ມີຄວາມຮຸ່ງເຮືອງ. ສະນັ້ນ, ມາໃນວັນທີ 14 ຫາ 15 ກຸມພາ 2026 ຢູ່ທີ່ວັດສີວິໄລໄຊຍາລາມ, ບ້ານດົງໂພນແຮ່ ເມືອງຫາດຊາຍຟອງ ນະຄອນຫຼວງວຽງຈັນ ຈຶ່ງໄດ້ຈັດງານບຸນຜ້າປ່າສາມັກຄີ ແລະ ທັງມີພິທີວາງສີລາເລີກສ້າງກຸຕິຫຼັງໃໝ່ຂຶ້ນ ໂດຍການນຳພາຂອງພະອາຈານ ສາຍທອງ ປະທຸມວີ ເຈົ້າອະທິການວັດສີວິໄລຍາລາມ ຮ່ວມກັບອຳນາດການປົກຄອງບ້ານດົງໂພນແຮ່ ແລະ ຄະນະສົງ ຕະຫຼອດຮອດເຈົ້າພາບເຈົ້າສັດທາ ແລະ ປະຊາຊົນພາຍໃນບ້ານ ພ້ອມພຽງກັນຫ້າງຫາກະກຽມ, ພ້ອມທັງນຳພາເຕົ້າໂຮມຂະບວນເຈົ້າສັດທາຊາວພຸດ ແຫ່ຜ້າປ່າສາມັກຄີໃນຕອນບ່າຍຂອງວັນທີ 14 ກຸມພາ ໂດຍໄດ້ແບ່ງອອກເປັນສອງຂະບວນຄື ໜຶ່ງຂະບວນຜ້າປ່າຈາກພະອາຈານໃຫຍ່ ວິໄສ ສັບປັນໂຍ ພ້ອມດ້ວຍຄະນະສິດສານຸສິດທັງຫຼາຍ ທີ່ແຫ່ມາຈາກວັດບ້ານທ່າມ່ວງ ເມືອງຫາດຊາຍຟອງ ເພື່ອມາສົມທົບກັບຂະບວນທີສອງຂອງເຈົ້າພາບຈາກບໍລິສັດອອມຊັບການຄ້າຈຳໜ່າຍວັດສະດຸຕົບແຕ່ງພາຍໃນ ພ້ອມດ້ວຍຂະບວນນັກສະແດງສິລະປະ, ນ້ອງນັກຮຽນ ແລະ ຊາວພຸດທະສາສະນິກະຊົນເຂົ້າຮ່ວມແຫ່ກອງຜ້າປ່າສາມັກຄີເຂົ້າວັດ ແລ້ວແຫ່ອ້ອມພຸດທະສີມາສາມຮອບ ກ່ອນນຳໄປເຮັດພິທີທາງສາສະໜາ ໂດຍໄດ້ຮັບຄວາມເມດຕາເຂົ້າຮ່ວມຂອງພະອາຈານໃຫຍ່ ບຸນສີ ແສນສຸນທອນ ປະທານອົງການພຸດທະສາສະໜາສຳພັນລາວເມືອງຫາດຊາຍຟອງ, ພະອາຈານ ດາວສະເດັດ ເລີດມະນີ ຮອງຫົວໜ້າກຳມາທິການການຕ່າງປະເທດສູນກາງ ພ້ອມດ້ວຍຄະນະອົງການພຸດທະສາສະໜາສຳພັນລາວກຸ່ມພາຍໃນເມືອງຫາດຊາຍຟອງ ແລະ ພະສົງສາມະເນນເຂົ້າຮ່ວມ. ຕໍ່ມາໃນວັນທີ 15 ກຸມພາ ໄດ້ເຕົ້າໂຮມຄະນະເຈົ້າພາບເຈົ້າສັດທາ ການນຳພັກລັດ ຕະຫຼອດຮອດຊາວພຸດທັງຫຼາຍ ຮ່ວມພິທີໃສ່ບາດຖວາຍສັງຄະທານ ແລະ ຖວາຍກອງຜ້າປ່າສາມັກຄີຕັ້ງແຕ່ຕອນເຊົ້າ ໂດຍການເຂົ້າຮ່ວມນຳພາຂອງແມ່ປ້າ ນາລີ ສີສຸລິດ ພັນລະຍາປະທານປະເທດ, ທ່ານ ຄຳມູນ ຕຽງທະລາດ ເລຂາພັກເມືອງຫາດຊາຍຟອງ, ມີບັນດາການນຳພັກລັດ, ເຈົ້າພາບເຈົ້າສັດທາ, ອຳນາດການປົກຄອງບ້ານ ແລະ ຍາດໂຍມເຂົ້າຮ່ວມຢ່າງເປັນຂະບວນ. ຫຼັງຈາກຕັກບາດຢາດນ້ຳ ແລະ ຮັບພອນສຳເລັດແລ້ວ, ກໍໄດ້ມີພິທີວາງສີລາເລີກສ້າງກຸຕິຫຼັງໃໝ່ພາຍໃນວັດສີວິໄລໄຊຍາລາມ ບ້ານດົງໂພນແຮ່ ຈຳນວນ 11 ຫ້ອງ ເພື່ອສ້າງໃຫ້ເປັນບ່ອນພັກອາໄສຂອງພະສົງສາມະເນນພາຍໃນວັດໃຫ້ມີຄວາມພຽງພໍ. ໃນໂອກາດນີ້, ທາງຄອບຄົວເຈົ້າຂອງບໍລິສັດອອມຊັບການຄ້າຈຳໜ່າຍວັດສະດຸຕົບແຕ່ງພາຍໃນ ໃນນາມເຈົ້າພາບກອງຜ້າປ່າງານບຸນຄັ້ງນີ້ ກໍໄດ້ໃຫ້ສຳພາດວ່າ ງານບຸນຄັ້ງນີ້ຄອບຄົວຂອງເພິ່ນກໍຄືໃນນາມບໍລິສັດແມ່ນໄດ້ເຫັນເຖິງຄວາມສຳຄັນ ແລະ ມີຈິດໃຈເຫຼື້ອມໃສສັດທາໃນພຸດທະສາສະໜາ ຈຶ່ງໄດ້ຮ່ວມເປັນເຈົ້າພາບເພື່ອເປັນສ່ວນໜຶ່ງໃນການທຳບຸນ ແລະ ໄດ້ຊ່ວຍບູລະນະປະຕິສັງຂອນວັດວາອາຮາມໃຫ້ຈະເລີນຮຸ່ງເຮືອງ. ນ້ອມນະມັດສະການພໍ່ແມ່ຄູບາອາຈານ ພະມະຫາເຖລະນຸເຖລະ, ຂໍຖືເປັນກຽດຈະເລີນພອນຄະນະເຈົ້າພາບ, ສັດທາຍາດໂຍມ, ພຸດທະບໍລິສັດທັງຫຼາຍ ທັງພາຍໃນ ແລະ ຕ່າງປະເທດ. ວັດສີວິໄລໄຊຍາລາມ ບ້ານດົງໂພນແຮ່ ເມືອງຫາດຊາຍຟອງ ນະຄອນຫຼວງວຽງຈັນຂອງພວກເຮົາ ຕອນນີ້ກໍໄດ້ທຳພິທີວາງສິລາເລີກກຸຕິຫຼັງໃໝ່ຈຳນວນ 11 ຫ້ອງ. ໃນຫັ້ນມີ 3 ແມັດຄູນ 4 ແມັດ 50 ລວມທັງເຊຍທາງໜ້າອອກມາອີກ 2 ແມັດ ລວມເປັນ 6 ແມັດ. ຄວາມຍາວທັງໝົດຕົກຢູ່ 36 ແມັດ 35 ແມັດ ຄວາມຍາວທັງໝົດ. ແລ້ວກະມູນຄ່າໃນການກໍ່ສ້າງກຸຕິຫຼັງນີ້ກະຕົກຢູ່ຕື້ກວ່າ ປະມານຕື້ 500 ກວ່າ ຕາມທີ່ທາງຄິວເຂົາເຈົ້າໄລ່ອອກມາໃຫ້. ອັນນີ້ກະຂໍອະນຸໂມທະນາບຸນນຳຄະນະສາຍທາງສັດທາເຈົ້າພາບທຸກຄົນທຸກທ່ານ ເຈົ້າພາບນ້ອຍເຈົ້າພາບໃຫຍ່ ລ້ວນແລ້ວແຕ່ເປັນນ້ຳຈິດນ້ຳໃຈຂອງຍາດໂຍມພຸດທະບໍລິສັດທັງຫຼາຍ ທີ່ມາຮ່ວມກັນມື້ນີ້ ທຸກຄົນເປັນເຈົ້າພາບເບິດນຳກັນເນາະ. ອະນຸໂມທະນາບຸນ ສາທຸ. ຄາດວ່ານີ້ຍັງບໍ່ທັນແນ່ໃຈວ່າຊິສຳເລັດຍາມໃດ. ເບິ່ງການລະດົມທຶນຈາກສັດທາຍາດໂຍມໃນການສ້າງ ອັນນີ້ກະຄາດວ່າປະມານ 2 ຫຼື 3 ປີ. ອັນນີ້ກະເວົ້າຄ່າວໆໄວ້ເນາະ. ອັນນີ້ລະດົມທຶນກະແມ່ນໄດ້ຈາກບຸນປະເພນີຕ່າງໆທີ່ເຮົາໄດ້ມາ ແລ້ວກະກຳລັງສັດທາຍາດໂຍມຈາກທຸກທິດທີ່ມາຮ່ວມກັນ. ສາທຸ. ຖ້າທ່ານໃດຢາກອະນຸໂມທະນາບຸນ ກະສາມາດເດີນທາງມາຮ່ວມກັນໄດ້ຢູ່ທີ່ວັດສີວິໄລໄຊຍາລາມ ບ້ານດົງວັນແຮ່. ບ້ານດົງວັນແຮ່ມີຊື່ສຽງເລື່ອງໝາກໂມແຊບ ເປັນຫຼັກເລີຍ. ບ້ານໝາກໂມ ຖ້າວ່າໝາກໂມດົງວັນແຮ່ ຖືວ່າຂຶ້ນຊື່ບ້ານດົງວັນແຮ່ເລີຍ. ຂໍອວຍພອນໄຊໃຫ້ແກ່ທ່ານເຈົ້າພາບ ເຈົ້າສັດທາພຸດທະບໍລິສັດທັງຫຼາຍ ທັງພາຍໃນ ແລະ ຕ່າງປະເທດ ທີ່ໄດ້ຮ່ວມໂມທະນາບຸນໃນຄັ້ງນີ້. ຂໍໃຫ້ທຸກຄົນທຸກທ່ານຈົ່ງມີແຕ່ຄວາມສຸກ ຄວາມຈະເລີນ, ຄິດສິ່ງໃດ ປາດຖະໜາສິ່ງໃດ ຂໍໃຫ້ໄດ້ສົມດັ່ງມະໂນລົດ ປາກົດຢູ່ໃນເມືອງຄົນ, ຢ່າທຸກຈົນເງິນທອງໃຊ້, ແພສະໄບຫຼືຜ້າ ເງິນຕາໃຫ້ຫຼັ່ງ ເງິນໃຫ້ຫຼັ່ງເຂົ້າກະເປົາພວກໝູ່ເຈົ້າໃຫ້ອັ່ງເຕັມທຸກເມື່ອທຸກຍາມດ້ວຍເທີ້ນ. ສະບາຍດີ, ຂ້າພະເຈົ້າຄອບຄົວ ທ້າວ ສົມຄຸດ ແກ້ວສີໄລ ໃນນາມບໍລິສັດອອມຊັບການຄ້າເນາະ ກະໄດ້ມີຈິດໃຈເຫຼື້ອມໃສສັດທາໃນພຸດທະສາສະໜາ ຈຶ່ງໄດ້ເປັນເຈົ້າພາບເຈົ້າສັດທາ ຕັ້ງກອງຜ້າປ່າສາມັກຄີ ເພື່ອສົມທົບທຶນສ້າງກຸຕິຢູ່ທີ່ວັດດົງໂພນແຮ່. ກະກ່ອນກະຂໍຂອບໃຈໝູ່ຄູ່ ອ້າຍເອື້ອຍນ້ອງ ແລ້ວກະບັນດາບໍລິສັດຕ່າງໆ ທີ່ໄດ້ຮ່ວມເປັນເຈົ້າພາບເຈົ້າສັດທາຮ່ວມກັນເນາະ. ຂໍບຸນບາລະມີທີ່ພວກຂ້າພະເຈົ້າ ແລະ ໝູ່ຄູ່ເຫຼົ່ານັ້ນ ຈົ່ງສົ່ງຜົນໃຫ້ທຸລະກິດການງານ, ການເງິນ ແລະ ຄອບຄົວຂອງເຈົ້າພາບເຈົ້າສັດທາທີ່ໄດ້ຮ່ວມກັນໃນຄັ້ງນີ້ ຈົ່ງປະສົບຄວາມສຳເລັດໃນໜ້າທີ່ການງານ, ການເງິນ ແລະ ສຸຂະພາບແຂງແຮງ. ໃນການເຮັດກອງຜ້າປ່າຄັ້ງນີ້ເນາະ ຄືບໍລິສັດອອມຊັບການຄ້າຂອງເຮົາກະໄດ້ມາຕັ້ງຢູ່ສະຖານທີ່ແຫ່ງນີ້ ກະຄືຢູ່ວັດດົງໂພນແຮ່ເນາະ. ກະເລີຍວ່າໄດ້ຮ່ວມບຸນຮ່ວມກຸສົນ ກະເລີຍວ່າໄດ້ເປັນຈຸດລິເລີ່ມໃນການສ້າງກອງຜ້າປ່າຢູ່ສະຖານທີ່ແຫ່ງນີ້ ກະເປັນສະຖານທີ່ວັດທີ່ບ່ອນຕັ້ງຂອງບໍລິສັດຂອງພວກຂ້າພະເຈົ້ານັ້ນເອງ. ກະເລີຍໄດ້ເປັນຈຸດລິເລີ່ມ. ຫວັງວ່າງານຜ້າປ່າຄັ້ງນີ້ເນາະ ກະນອກຈາກສັດທາຂອງບໍລິສັດຂອງຂ້າພະເຈົ້າແລ້ວ ກະຍັງມີສັດທາທີ່ເພິ່ນມາເຮັດບຸນກັບອາຈານເນາະ ກະອາດຈະລວມໆໃນການເຮັດບຸນຄັ້ງນີ້ ກະໜ້າຈະໄດ້ຍອດປະມານກ້ອນໜຶ່ງ ທີ່ຈະສາມາດເຮັດກຸຕິໄດ້ໄປໃນເປີເຊັນທີ່ຄ່ອນຂ້າງຫຼາຍເນາະ. ແຕ່ວ່າຖ້າອະນາຄົດ ຖ້າຫາກວ່າກຸຕິອາດຈະຍັງສ້າງບໍ່ສຳເລັດ ທາງບໍລິສັດພວກເຮົາ ຫຼືວ່າໂດຍໂຕຄອບຄົວພວກຂ້າພະເຈົ້າເອງ ກະຈະເບິ່ງ ແລ້ວກະຈະຊ່ອຍຊັບພອດ ຫຼືອາດຈະມີການເຮັດບຸນແຜ່ສັດທາປັດໄຈໃນອະນາຄົດ. ບໍລິສັດຂອງເຮົາກະເປັນບໍລິສັດທີ່ຈຳໜ່າຍ ແລະ ຕົບແຕ່ງວັດສະດຸເນາະ ກະອາດຈະຊັບພອດເລື່ອງວັດສະດຸຕົບແຕ່ງໃຫ້ກັບຫຼາຍໆບໍລິສັດ ແລ້ວກະກັບເຈົ້າຂອງບ້ານເນາະ. ກະຖ້າຫາກວ່າທ່ານໃດຕ້ອງການຕົບແຕ່ງບ້ານ ຕ້ອງການວັດສະດຸ ກະສາມາດເຂົ້າມາເບິ່ງບໍລິສັດຂອງພວກເຮົາໄດ້. ບໍລິສັດຂອງເຮົາເປັນບໍລິສັດຈຳໜ່າຍວັດສະດຸ ເປັນລາຄາທີ່ຂາຍສົ່ງສຳລັບຜູ້ຮັບເໝົາໂດຍສະເພາະເລີຍ. ສຳລັບການກໍ່ສ້າງກຸຕິຫຼັງໃໝ່ຢູ່ທີ່ວັດສີວິໄລໄຊຍາລາມ ບ້ານດົງໂພນແຮ່ຄັ້ງນີ້ ແມ່ນເປັນການເລີ່ມຕົ້ນກໍ່ສ້າງ ແລະ ຄາດວ່າຈະໄດ້ລະດົມວັດຖຸປັດໄຈຈາກອອກຕົນຍາດໂຍມຊາວພຸດບໍລິສັດທັງຫຼາຍ ເພື່ອ ພິທີດັ່ງກ່າວໄດ້ຈັດຂຶ້ນຢູ່ທີ່ສະໂມສອນເມືອງສີສັດຕະນາກ ໃນວັນທີ 17 ກຸມພາ 2026 ໂດຍການເຂົ້າຮ່ວມຂອງທ່ານ ພັນປະສົງ ໄຊຍະວົງສາ ຮອງປະທານຄະນະກຳມະການປົກຄອງເມືອງສີສັດຕະນາກ, ທ່ານ ສົມລີ ຫຼວງພະຈັນ ຮອງຫົວໜ້າພະແນກສຶກສາທິການ ແລະ ກິລານະຄອນຫຼວງວຽງຈັນ, ມີອຳນວຍການໂຮງຮຽນ, ແຂກຖືກເຊີນ ແລະ ນ້ອງນັກຮຽນເຂົ້າຮ່ວມ. ໃນພິທີ ທ່ານ ວາຍຸ ແຫ່ງດາວົງໄຊ ຫົວໜ້າຫ້ອງການສຶກສາທິການ ແລະ ກິລາເມືອງສີສັດຕະນາກ ໄດ້ຜ່ານບົດສະຫຼຸບການສອບເສັງນັກຮຽນເກັ່ງ ຊັ້ນປະຖົມ ປ.5, ມັດທະຍົມຕອນຕົ້ນ ມ.4 ແລະ ມັດທະຍົມຕອນປາຍ ມ.7 ເຊິ່ງການກະກຽມສອບເສັງ, ຫ້ອງການສຶກສາທິການ ແລະ ກິລາເມືອງໄດ້ຂຶ້ນແຜນເກັບກຳບັນຊີລາຍຊື່ນັກສອບເສັງກັບບັນດາໂຮງຮຽນພາກລັດ ແລະ ເອກະຊົນ, ໂດຍໃຫ້ແຕ່ລະໂຮງຮຽນຄັດເລືອກນັກຮຽນເກັ່ງທີ່ເປັນຕົວແທນຂອງໂຮງຮຽນຕົນເອງ. ໃນນັ້ນມີນັກສອບເສັງທັງໝົດ 442 ຄົນ, ຊັ້ນປະຖົມ 180 ຄົນ, ຊັ້ນມັດທະຍົມຕອນຕົ້ນ 145 ຄົນ ແລະ ມັດທະຍົມຕອນປາຍ 117 ຄົນ. ສຳລັບການສອບເສັງໄດ້ດຳເນີນຂຶ້ນໃນວັນທີ 6 ກຸມພາ 2026. ຊັ້ນປະຖົມມີສາມວິຊາຄື ຄະນິດສາດ, ພາສາລາວວັນນະຄະດີ, ວິທະຍາສາດ ແລະ ສິ່ງແວດລ້ອມ. ຊັ້ນ ມ.ຕົ້ນ ມີສີ່ວິຊາຄື ຄະນິດສາດ, ພາສາລາວວັນນະຄະດີ, ເຄມີສາດ ແລະ ຟີຊິກສາດ. ສ່ວນຊັ້ນ ມ.7 ມີສີ່ວິຊາຄື ຄະນິດສາດ, ພາສາລາວວັນນະຄະດີ, ເຄມີສາດ ແລະ ຟີຊິກສາດ. ແບ່ງອອກເປັນ 20 ຫ້ອງສອບເສັງຄື ຊັ້ນປະຖົມມີແປດຫ້ອງ, ມັດທະຍົມຕອນຕົ້ນຫົກຫ້ອງ ແລະ ມັດທະຍົມຕອນປາຍຫົກຫ້ອງ. ຜ່ານການສອບເສັງຊັ້ນ ປ.5 ວິຊາຄະນິດສາດ ອັນດັບທີ 1 ຫາອັນດັບທີ 3 ແມ່ນໂຮງຮຽນປະຖົມວິລັດຖາວອນ, ພາສາລາວວັນນະຄະດີ ອັນດັບ 1 ໂຮງຮຽນປະຖົມທົ່ງກາງ, ອັນດັບ 2 ແລະ 3 ປະຖົມວິລັດຖາວອນ, ວິຊາວິທະຍາສາດ ແລະ ສິ່ງແວດລ້ອມ ອັນດັບ 1 ປະຖົມວິລັດຖາວອນ, ອັນດັບ 2 ປະຖົມແສງສະໄໝ, ອັນດັບ 3 ປະຖົມຈັນທະວີພອນ. ຊັ້ນ ມ.ຕົ້ນ ວິຊາຄະນິດສາດ ອັນດັບ 1 ມ.ຕົ້ນຮາກແກ້ວ, ອັນດັບ 2 ມ.ຕົ້ນວິລັດຖາວອນ ແລະ ອັນດັບ 3 ມ.ຕົ້ນກຽດຕິສັກນານາຊາດ. ວິຊາພາສາລາວວັນນະຄະດີ ອັນດັບ 1 ມ.ຕົ້ນວິລັດຖາວອນ, ອັນດັບ 2 ມ.ຕົ້ນຮາກແກ້ວ ແລະ ອັນດັບ 3 ມ.ຕົ້ນວິລັດຖາວອນ. ວິຊາເຄມີສາດ ອັນດັບ 1 ແລະ 2 ມ.ຕົ້ນວິລັດຖາວອນ, ອັນດັບ 3 ມ.ຕົ້ນສະຖາພອນ. ວິຊາຟີຊິກສາດ ອັນດັບ 1 ແລະ 2 ມ.ຕົ້ນວິລັດຖາວອນ, ອັນດັບ 3 ມ.ຕົ້ນຮາກແກ້ວ. ຊັ້ນ ມ.ປາຍ ວິຊາຄະນິດສາດ ອັນດັບ 1 ຫາ 3 ມສ ສະຖາພອນ, ພາສາລາວວັນນະຄະດີ ອັນດັບ 1 ມສ ວິລັດຖາວອນ, ອັນດັບ 2 ມສ ສະຖາພອນ ແລະ ອັນດັບ 3 ມສ ເພຍວັດ. ວິຊາຟີຊິກສາດ ອັນດັບ 1 ມສ ວິລັດຖາວອນ, ອັນດັບ 2 ມສ ຮາກແກ້ວ, ອັນດັບ 3 ມສ ສະຖາພອນ. ວິຊາຄະນິດສາດ ອັນດັບ 1 ມສ ວິລັດຖາວອນ, ອັນດັບ 2 ມ.ປາຍ ສີນາກ ແລະ ອັນດັບ 3 ມສ ວິລັດຖາວອນ. ໃນຕອນທ້າຍພິທີຍັງໄດ້ມອບໃບຍ້ອງຍໍ ແລະ ຂອງຂວັນໃຫ້ກັບນ້ອງນັກຮຽນເກັ່ງແຕ່ລະຊັ້ນປະຖົມຫາຊັ້ນມັດທະຍົມຕອນປາຍຕື່ມອີກ. ມື້ນີ້ພວກເຮົາແມ່ນໄດ້ເຂົ້າມາຮ່ວມພິທີສະຫຼຸບຜົນການສອບເສັງນັກຮຽນເກັ່ງຂັ້ນເມືອງສີສັດຕະນາກໃນສົກຮຽນ 2025-2026. ຂ້າພະເຈົ້າມື້ນີ້ແມ່ນມີຄວາມປື້ມປີຕິດີໃຈເປັນພິເສດເນາະ ທີ່ໄດ້ສ້າງນັກຮຽນເກັ່ງເປັນຕົວແທນຂອງເມືອງສີສັດຕະນາກ ເພື່ອເຂົ້າຮ່ວມການສອບເສັງໃນບັ້ນການສອບເສັງນັກຮຽນເກັ່ງຂັ້ນນະຄອນຫຼວງຕໍ່ໄປເນາະ. ສຳລັບຜົນການສອບເສັງນັກຮຽນເກັ່ງໃນສົກຮຽນນີ້ ຖືວ່າໂຮງຮຽນເຮົາແມ່ນປະສົບຜົນສຳເລັດເປັນຢ່າງດີເນາະ ໂດຍສະແດງອອກໃນຜົນການສອບເສັງ ຄືອັນດັບທີ 1 ເຮົາໄດ້ຈຳນວນ 10 ນ້ອງ, ອັນດັບທີ 2 ຈຳນວນຫ້ານ້ອງ, ອັນດັບທີ 3 ຈຳນວນຫ້ານ້ອງ, ອັນດັບທີ 4 ຈຳນວນສອງນ້ອງ ແລະ ອັນດັບທີ 5 ຈຳນວນສີ່ນ້ອງ. ອັນນີ້ກໍເປັນຜົນງານອັນຍິ່ງໃຫຍ່ຂອງຄູອາຈານ ແລະ ນ້ອງນັກຮຽນທຸກຄົນທີ່ໄດ້ທຸ່ມເທທັງເວລາ, ທັງຄວາມຮູ້ຄວາມສາມາດ ແລະ ກໍທຸກສິ່ງທຸກຢ່າງເນາະ ເພື່ອເຮັດໃຫ້ປະສົບຜົນສຳເລັດໃນການສອບເສັງໃນຄັ້ງນີ້. ສຳລັບການສອບເສັງຂັ້ນນະຄອນຫຼວງນີ້ເນາະ ແມ່ນພວກເຮົາກໍໄດ້ມີການສືບຕໍ່ໃນການຄົ້ນຄວ້າບົດຮຽນ ເພື່ອຈະໄປເສັງຢູ່ໃນຂັ້ນນະຄອນຫຼວງ ເພາະພວກເຮົາກໍມີເປົ້າໝາຍເນາະ ຢາກເຂົ້າເສັງ ນັກຮຽນເກັ່ງລະດັບຊາດ. ເພາະສະນັ້ນແລ້ວ ທັງຄູທັງນັກຮຽນພວກເຮົາແມ່ນທຸ່ມເທສຸດຄວາມສາມາດເຈົ້າ. ຂ້າພະເຈົ້າໃນນາມອຳນວຍການໂຮງຮຽນ ກໍຄືຜູ້ບໍລິຫານໂຮງຮຽນວິລະຖາວອນ ຂໍຂອບອົກຂອບໃຈມາຍັງຄູອາຈານ ພ້ອມດ້ວຍນັກຮຽນທີ່ທຸ່ມເທທັງຄວາມສາມາດ, ຄວາມຮູ້, ຄວາມສາມາດ, ທຸ່ມເທເວລາ ທຸກສິ່ງທຸກຢ່າງທີ່ມອບໃຫ້ນັກຮຽນນັ້ນ ໝາຍຄວາມວ່າຄູແມ່ນເຮັດສຸດໃຈ ທຸກສິ່ງທຸກຢ່າງ. ອັນນີ້ຂໍຊົມເຊີຍ ຂໍຊົມເຊີຍແທ້ໆເນາະ. ພາຍຫຼັງທີ່ໄດ້ມີການເປີດງານມາແຕ່ວັນທີ 12 ກຸມພາ 2026 ເຊິ່ງເປັນເວລາ 5 ວັນ, ກໍມາໃນວັນທີ 16 ກຸມພາ ກໍໄດ້ມີພິທີປິດງານຢ່າງເປັນທາງການ ດ້ວຍບັນຍາກາດສົດຊື່ນ ແລະ ເບີກບານມ່ວນຊື່ນ, ເຊິ່ງໄດ້ຮັບຜົນສຳເລັດຕາມຄາດໝາຍທີ່ວາງໄວ້ ໂດຍການເຂົ້າຮ່ວມຂອງທ່ານ ສຸລິວັນ ພົມມະຫາໄຊ ເລຂາຄະນະບໍລິຫານງານພັກເມືອງນາຊາຍທອງ, ທ່ານ ບຸນຊູ ພະວິເສດ ປະທານຄະນະກຳມະການປົກຄອງເມືອງນາຊາຍທອງ ພ້ອມດ້ວຍຫົວໜ້າຫ້ອງການ, ຕາງໜ້າຈາກພະແນກການ, ນັກທຸລະກິດ, ຊາວຄ້າຂາຍ, ຄອບຄົວຕົວແບບພາຍໃນເມືອງ, ເມືອງອ້ອມຂ້າງ ແລະ ພາກສ່ວນກ່ຽວຂ້ອງເຂົ້າຮ່ວມ. ໃນພິທີ ທ່ານ ພູເຂົາຄຳ ພິມມະສອນ ຮອງປະທານຄະນະກຳມະການປົກຄອງເມືອງນາຊາຍທອງ ໄດ້ຂຶ້ນຜ່ານບົດສະຫຼຸບການຈັດຕັ້ງປະຕິບັດວຽກງານຕະຫຼາດນັດ ພ້ອມທັງກ່າວປິດງານວ່າ ງານຕະຫຼາດນັດຄັ້ງທີ 29 ປະຈຳປີ 2026 ຂອງເມືອງນາຊາຍທອງ ໄດ້ດຳເນີນມາດ້ວຍບັນຍາກາດອັນຄຶກຄື້ນ, ເບີກບານມ່ວນຊື່ນຕະຫຼອດ 5 ວັນ 5 ຄືນຢ່າງພາກພູມໃຈ. ອັນນັ້ນມັນໄດ້ຢັ້ງຢືນວ່າງານຕະຫຼາດນັດຄັ້ງນີ້ໄດ້ມີຜົນສຳເລັດຫຼາຍດ້ານທີ່ໜ້າປະທັບໃຈ. ຜົນສຳເລັດດັ່ງກ່າວມັນໄດ້ພິສູດໃຫ້ເຫັນແຈ້ງວ່າ ງານຕະຫຼາດນັດປະຈຳປີ 2026 ຂອງເມືອງນາຊາຍທອງນີ້ ໄດ້ກາຍເປັນງານບຸນມະໂຫຼານຂອງມວນຊົນຊາວເມືອງ ແລະ ຂອງມະຫາຊົນໃນທົ່ວສັງຄົມທຸກພາກສ່ວນ. ພິເສດໃນປີນີ້ແມ່ນມີຫຼາກຫຼາຍສີສັນ ແລະ ມີຄວາມຄຶກຄື້ນຕະຫຼອດງານ. ທັງໝົດນັ້ນແມ່ນຍ້ອນຄວາມເອົາໃຈໃສ່ຂອງຄະນະຮັບຜິດຊອບຈັດງານ, ບັນດາອະນຸກຳມະການ, ກຸ່ມບ້ານ ແລະ ບ້ານຕ່າງໆ, ຕະຫຼອດຮອດປະຊາຊົນບັນດາເຜົ່າຊາວເມືອງນາຊາຍທອງ, ຊາວຄ້າຂາຍ, ຫົວໜ່ວຍທຸລະກິດ, ຫ້າງຮ້ານທັງພາກລັດ ແລະ ເອກະຊົນ, ລວມທັງກຳລັງປ້ອງກັນຊາດ, ປ້ອງກັນຄວາມສະຫງົບທຸກພາກສ່ວນໄດ້ເປັນເຈົ້າການ, ມີສ່ວນຮ່ວມນຳກັນດ້ວຍຄວາມຮັບຜິດຊອບສູງ, ເຊິ່ງເຮັດໃຫ້ງານຕະຫຼາດນັດມີຄວາມເປັນລະບຽບຮຽບຮ້ອຍ, ສະອາດຈົບງາມ, ສະຫງົບປອດໄພ 100 ສ່ວນຮ້ອຍ ແລະ ບັນລຸຜົນສຳເລັດຕາມລະດັບຄາດໝາຍ. ໃນປີ 2026 ມີຫົວໜ່ວຍທຸລະກິດຢູ່ແຂວງໃກ້ຄຽງ, ເມືອງອ້ອມຂ້າງ ແລະ ພາຍໃນເມືອງເຂົ້າຮ່ວມງານວາງສະແດງຂາຍສິນຄ້າເຖິງ 355 ຮ້ານ, ເຊິ່ງສິນຄ້າທີ່ນຳມາວາງຂາຍໃນງານມີມູນຄ່າລວມທັງໝົດ 8 ຕື້ກວ່າກີບ. ງານຕະຫຼາດນັດວາງສະແດງ ແລະ ຂາຍສິນຄ້າປະຈຳປີ 2026 ແມ່ນມີລັກສະນະເຕີບໃຫຍ່ຂະຫຍາຍຕົວກວ່າທຸກປີຜ່ານມາ ແລະ ໄດ້ມີສິນຄ້າຫຼາຍປະເພດທີ່ດຶງດູດມວນຊົນພາຍໃນເມືອງ ແລະ ຕ່າງເມືອງ ພາຍໃນນະຄອນຫຼວງວຽງຈັນ ແລະ ແຂວງໃກ້ຄຽງ ເຂົ້າມາທ່ຽວຊົມຕະຫຼອດໄລຍະການຈັດງານ. ເວົ້າໄດ້ວ່າເປັນບົດຮຽນອັນລ້ຳຄ່າໃຫ້ແກ່ການຈັດງານໃນປີຕໍ່ໄປ. ຂໍໃຫ້ບັນດາທ່ານເພື່ອນມິດສະຫາຍຈົ່ງສືບຕໍ່ຖອດຖອນບົດຮຽນຈາກຜົນສຳເລັດໃນການຈັດງານໃນຄັ້ງນີ້ ເພື່ອແລກປ່ຽນປະສົບການນຳມວນຊົນຊາວເມືອງນາຊາຍທອງໃນທົ່ວສັງຄົມ, ທັງເປັນການເຊີດຊູກຳລັງໃຈ, ເປັນຄວາມເອກອ້າງທະນົງໃຈປະກອບສ່ວນເຂົ້າໃນການຊຸກຍູ້ຂະບວນການຜະລິດຂອງພາກທຸລະກິດ ແລະ ເປັນການເປີດກວ້າງຕະຫຼາດຈຳໜ່າຍສິນຄ້າ, ການຄ້າ, ການບໍລິການ ແລະ ການທ່ອງທ່ຽວແບບປະສົມປະສານຂອງເມືອງນາຊາຍທອງ ໃຫ້ມີຫຼາຍສີສັນທີ່ກວ້າງຂວາງກວ່າເກົ່າ, ເປັນກຳລັງຂັບເຄື່ອນໃຫ້ແກ່ການຜະລິດເປັນສິນຄ້າຕາມນະໂຍບາຍໜຶ່ງບ້ານໜຶ່ງຜະລິດຕະພັນ, ໜຶ່ງເມືອງບໍ່ໃຫ້ຫຼຸດຫ້າຜະລິດຕະພັນທີ່ຫຼາກຫຼາຍ ແລະ ນັບມື້ເຕີບໃຫຍ່ຂະຫຍາຍຕົວທາງດ້ານປະລິມານ ແລະ ຄຸນນະພາບ, ກ້າວໄປສູ່ການຫັນເປັນອຸດສາຫະກຳ ແລະ ທັນສະໄໝເທື່ອລະກ້າວ. ພ້ອມນີ້ກໍຍັງໄດ້ມອບໃບຍ້ອງຍໍຜົນງານໃຫ້ກັບບັນດາຫົວໜ່ວຍທຸລະກິດພາຍໃນເມືອງ, ຕ່າງເມືອງ ແລະ ຕ່າງແຂວງ ທີ່ເຂົ້າມາຮ່ວມງານໃນຄັ້ງນີ້ຕື່ມອີກ. ໃນວັນທີ 17 ກຸມພາ 2026 ຜູ້ລົງສະໝັກເລືອກຕັ້ງສະມາຊິກສະພາແຫ່ງຊາດຈຸທີ 2 ໄດ້ເຄື່ອນໄຫວໂຄສະນາຫາສຽງນຳຜູ້ມີສິດປ່ອນບັດເລືອກຕັ້ງແປດບ້ານຄື ບ້ານຫົວຊ້າງ, ດ່ານຊີ, ຫົວຂົວ, ນາຊອນ, ນາຍາງ, ໜອງຄັນຄູ, ນ້ຳກ້ຽງ ແລະ ບ້ານນາສາບ ຢູ່ວັດຫົວຂົວ ເມືອງນາຊາຍທອງ ນະຄອນຫຼວງວຽງຈັນ. ນຳໂດຍທ່ານ ທະນົງໄຊ ຄຸດໄພທູນ ຫົວໜ້າຫ້ອງຄະນະກຳມະການສົ່ງເສີມ ແລະ ຄຸ້ມຄອງການລົງທຶນນະຄອນຫຼວງວຽງຈັນ, ສະມາຊິກສະພາປະຊາຊົນນະຄອນຫຼວງວຽງຈັນ ນຳເບີ 3, ທ່ານ ວີແກ້ວ ບຸບຜາວັນ ຮອງລັດຖະມົນຕີ, ຮອງຫົວໜ້າຫ້ອງວ່າການສຳນັກງານນາຍົກລັດຖະມົນຕີ ເບີ 8, ທ່ານ ວຽງທອງ ສໍພາບມີໄຊ ຫົວໜ້າພະແນກຍຸຕິທຳນະຄອນຫຼວງວຽງຈັນເບີ 15, ທ່ານ ສົມບັດ ຈັນທະມາດ ປະທານຄະນະກຳມະການເສດຖະກິດ, ແຜນການ ແລະ ການເງິນສະພາປະຊາຊົນນະຄອນຫຼວງວຽງຈັນເບີ 18 ແລະ ທ່ານນາງ ຈຳປາທອງ ທະລົງແສງຈັນ ຮອງປະທານສະມາຄົມນັກທຸລະກິດຍິງເບີ 23. ການເຄື່ອນໄຫວຄັ້ງນີ້ ແຕ່ລະທ່ານກໍໄດ້ຜັດປ່ຽນກັນຂຶ້ນແນະນຳຕົນເອງ ເພື່ອໃຫ້ຜູ້ມີສິດປ່ອນບັດເລືອກຕັ້ງ ໄດ້ຮັບຮູ້ເຂົ້າໃຈຢ່າງຖືກຕ້ອງຕໍ່ຜູ້ສະໝັກຮັບເລືອກຕັ້ງແຕ່ລະທ່ານ ເພື່ອເປັນບ່ອນອີງໃຫ້ແກ່ການຄົ້ນຄວ້າ, ຄົ້ນຄິດ, ສົມທຽບໃສ່ມາດຕະຖານ ເພື່ອຕັດສິນໃຈເລືອກເອົາຜູ້ທີ່ເຫັນວ່າມີມາດຕະຖານເງື່ອນໄຂທີ່ເໝາະສົມ ເພື່ອເປັນຕົວແທນຂອງປະຊາຊົນຢູ່ສະພາແຫ່ງຊາດ ແລະ ສະພາປະຊາຊົນນະຄອນຫຼວງວຽງຈັນ. ທັງນີ້ເພື່ອໃຫ້ຜູ້ມີສິດປ່ອນບັດເລືອກຕັ້ງໄດ້ໃຊ້ສິດຂອງຕົນ ເລືອກເອົາຜູ້ແທນທີ່ມີຄຸນນະພາບ ແລະ ໄດ້ມາດຕະຖານ, ແນໃສ່ໃຫ້ຜູ້ມີສິດປ່ອນບັດເລືອກຕັ້ງພ້ອມກັນໄປໃຊ້ສິດປ່ອນບັດ ຢູ່ໜ່ວຍປ່ອນບັດຂອງຕົນໃນວັນທີ 22 ກຸມພາ 2026 ຢ່າງພ້ອມພຽງ. ການລົງເຄື່ອນໄຫວໂຄສະນາຫາສຽງຄັ້ງນີ້ ເປັນໄປຕາມລະບຽບຫຼັກການກົດໝາຍ ແລະ ລັດຖະທຳມະນູນຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ໂດຍການເລືອກຕັ້ງສະມາຊິກສະພາແຫ່ງຊາດ ແລະ ສະມາຊິກສະພາປະຊາຊົນແຂວງ ຈັດຂຶ້ນທຸກ 5 ປີ, ເຊິ່ງເປັນສິດ ແລະ ໜ້າທີ່ຂອງພົນລະເມືອງລາວທຸກຄົນທີ່ມີອາຍຸ 18 ປີຂຶ້ນໄປ. ກອງປະຊຸມດັ່ງກ່າວໄດ້ຈັດຂຶ້ນທີ່ສູນຮ່ວມມືສາກົນ ແລະ ຝຶກອົບຮົມລາວ-ຍີ່ປຸ່ນ ICTC ໂດຍການເປັນປະທານຂອງທ່ານ ບຸນຈັນ ກົມບຸນຍາສິດ ຫົວໜ້າກົມປູກຝັງ ກະຊວງກະສິກຳ ແລະ ສິ່ງແວດລ້ອມ, ເຂົ້າຮ່ວມໂດຍປະລິນຍາເອກ ລິນຄຳ ດວງສະຫວັນ ລັດຖະມົນຕີກະຊວງກະສິກຳ ແລະ ສິ່ງແວດລ້ອມ, ເຂົ້າຮ່ວມມີບັນດາທ່ານຫົວໜ້າກົມ, ຮອງຫົວໜ້າກົມ, ຫົວໜ້າພະແນກກະສິກຳ ແລະ ສິ່ງແວດລ້ອມ 17 ແຂວງ, ນະຄອນຫຼວງ, ບັນດາທ່ານຫົວໜ້າຂະແໜງ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ກອງປະຊຸມ ທ່ານຫົວໜ້າກົມປູກຝັງໄດ້ລາຍງານຜົນຂອງການຈັດຕັ້ງໃນໄລຍະ 1 ປີທີ່ຜ່ານມາ ໃນວຽກງານປູກຝັງ ສາມາດຕີລາຄາຜົນສຳເລັດທີ່ພົ້ນເດັ່ນ, ຂໍ້ຄົງຄ້າງ, ບົດຮຽນທີ່ຖອດຖອນໄດ້ ແລະ ຍົກໃຫ້ເຫັນມາດຕະການ ແລະ ວິທີແກ້ໄຂ. ເຖິງແມ່ນວ່າສະພາບການຂອງພາກພື້ນ ແລະ ສາກົນ ມີການຜັນແປຢ່າງສັບສົນ, ລວມທັງສະພາບຄວາມຫຍຸ້ງຍາກທາງດ້ານເສດຖະກິດການເງິນ, ການປ່ຽນແປງຂອງສະພາບດິນຟ້າອາກາດ, ການລະບາດຂອງພະຍາດ, ສັດຕູພືດ ແລະ ໄພພິບັດຕ່າງໆ ທີ່ພວກເຮົາພົບພໍ້, ແຕ່ຂົງເຂດວຽກງານກະສິກຳ ກໍຄືວຽກງານປູກຝັງ ກໍສາມາດບັນລຸບັນດາຄາດໝາຍ ແລະ ແຜນວຽກຈຸດສຸມຫຼາຍດ້ານ. ອັນພົ້ນເດັ່ນແມ່ນການຜະລິດເຂົ້າ ປີຜ່ານມາ ສາມາດປະຕິບັດໄດ້ 3.8 ລ້ານກວ່າໂຕນ, ຖ້າທຽບໃສ່ອັດຕາຄວາມຕ້ອງການບໍລິໂພກພາຍໃນປະເທດປະມານ 2.5 ລ້ານໂຕນ. ເຫັນວ່າມີເຂົ້າເຫຼືອແຫ່ໄວ້ເພື່ອອຸດສາຫະກຳປຸງແຕ່ງ ແລະ ສົ່ງອອກຕ່າງປະເທດ. ນອກຈາກການຜະລິດເຂົ້າ, ການຜະລິດສະບຽງອາຫານອື່ນໆ ສາມາດປະຕິບັດໄດ້ 2.39 ລ້ານໂຕນ. ການຜະລິດພືດສິນຄ້າສາມາດປະຕິບັດໄດ້ລື່ນແຜນການທີ່ວາງໄວ້. ການສົ່ງອອກພືດ ແລະ ຜະລິດຕະພັນພືດສາມາດປະຕິບັດໄດ້ 1.38 ຕື້ໂດລາສະຫະລັດ, ລື່ນແຜນການ 26 ສ່ວນຮ້ອຍ, ແຜນ 1.1 ຕື້ໂດລາສະຫະລັດ. ນອກນັ້ນ, ການເຈລະຈາ SPS ກັບບັນດາປະເທດຄູ່ຄ້າກໍນັບມື້ຂະຫຍາຍຕົວເພີ່ມຂຶ້ນ ແລະ ໄດ້ດີຂຶ້ນກວ່າເກົ່າ. ຈາກນັ້ນ, ທ່ານລັດຖະມົນຕີກະຊວງກະສິກຳ ແລະ ສິ່ງແວດລ້ອມ ຍັງໄດ້ໂອ້ລົມ ແລະ ເນັ້ນໜັກຂະແໜງການປູກຝັງ, ໂດຍສະເພາະແຜນພັດທະນາຂອງຂະແໜງການປູກຝັງໃນ 5 ປີຕໍ່ໜ້າ ໃຫ້ແທດເໝາະກັບເງື່ອນໄຂ ແລະ ທ່າແຮງບົ່ມຊ້ອນທາງດ້ານຊັບພະຍາກອນທຳມະຊາດ ໄປຄຽງຄູ່ກັບການປົກປັກຮັກສາສະພາບແວດລ້ອມ, ລວມທັງວຽກງານທີ່ກ່ຽວຂ້ອງອື່ນໆ. ໃນວັນທີ 18 ກຸມພາ 2026 ຜູ້ສະໝັກເລືອກຕັ້ງເປັນສະມາຊິກສະພາແຫ່ງຊາດຊຸດທີ 10 ປະຈຳເຂດເລືອກຕັ້ງທີ 1 ນະຄອນຫຼວງວຽງຈັນ ປະກອບມີທ່ານນາງ ດາລານີ ພົມມະວົງສາ ກຳມະການປະຈຳພັກກະຊວງ, ຮອງລັດຖະມົນຕີກະຊວງວັດທະນະທຳ ແລະ ການທ່ອງທ່ຽວເບີ 7, ທ່ານ ສາລະພິດ ສຸນວໍລະວົງ ກຳມະການພັກນະຄອນຫຼວງວຽງຈັນ, ເລຂາຄະນະພັກຮາກຖານ, ຫົວໜ້າພະແນກແຮງງານ ແລະ ສະຫວັດດີການສັງຄົມນະຄອນຫຼວງວຽງຈັນເບີ 12, ທ່ານ ທະນົງສິດ ເມືອງຈັນ ກຳມະການພັກນະຄອນຫຼວງວຽງຈັນ, ຫົວໜ້າພະແນກເຕັກໂນໂລຊີ ແລະ ການສື່ສານນະຄອນຫຼວງວຽງຈັນ, ສະມາຊິກສະພາແຫ່ງຊາດຊຸດທີ 9 ເບີ 13 ແລະ ທ່ານນາງ ກັນທິນາ ປ້ານອິນຮວນ ກຳມະການໜ່ວຍພັກຮາກຖານ, ຮອງປະທານກວດກາໜ່ວຍພັກຮາກຖານກຳມາທິການຍຸຕິທຳ, ຮອງປະທານສະຫະພັນແມ່ຍິງສະພາແຫ່ງຊາດ, ຫົວໜ້າກົມກວດກາວຽກງານຍຸຕິທຳ, ກຳມາທິການຍຸຕິທຳສະພາແຫ່ງຊາດເບີ 17 ໄດ້ສືບຕໍ່ລົງພົບປະໂຄສະນາຫາສຽງ ແລະ ສະເໜີຕົວນຳປະຊາຊົນ ກໍຄືຜູ້ມີສິດ ສິດປ່ອນບັດເລືອກຕັ້ງ, ເຊິ່ງມີອຳນາດການປົກຄອງບ້ານເຈັດບ້ານ, ພໍ່ແມ່ປະຊາຊົນສາມບ້ານຂອງເມືອງປາກງື່ມເຂົ້າຮ່ວມ. ສຳລັບໃນການລົງໂຄສະນາຫາສຽງຂອງຜູ້ຮັບສະໝັກເລືອກຕັ້ງຄັ້ງນີ້, ແຕ່ລະທ່ານໄດ້ແນະນຳຕົວ, ປະຫວັດການເຄື່ອນໄຫວການເຮັດວຽກຂອງຕົນເອງ ໃນໄລຍະຜ່ານມາຈົນເຖິງປັດຈຸບັນ, ພ້ອມທັງສະແດງວິໄສທັດໃນການເປັນຕົວແທນຂອງປະຊາຊົນ ເພື່ອໄດ້ຮັບເລືອກ ຫຼື ໄດ້ຮັບຄວາມໄວ້ວາງໃຈຈາກຜູ້ມີສິດເລືອກຕັ້ງແລ້ວ ຈະປະຕິບັດໜ້າທີ່ຂອງຕົນຢ່າງຕັ້ງໜ້າ, ພ້ອມທັງຮັບຟັງຄຳຄິດເຫັນ ແລະ ຮັບເອົາຄຳສະເໜີຂອງປະຊາຊົນ ເພື່ອນຳໄປສະເໜີຕໍ່ພາກສ່ວນທີ່ກ່ຽວຂ້ອງ ໃຫ້ໄດ້ຮັບການຄົ້ນຄວ້າພິຈາລະນາແກ້ໄຂໄປຕາມຂັ້ນຕອນ. ໃນການລົງຕິດຕາມຄະນະຜູ້ຮັບສະໝັກເລືອກຕັ້ງຄັ້ງນີ້, ທີມຂ່າວໂທລະພາບນະຄອນຫຼວງວຽງຈັນ VTE9 ກໍໄດ້ມີໂອກາດສຳພາດພໍ່ແມ່ປະຊາຊົນທີ່ໄດ້ເຂົ້າຮ່ວມຮັບຟັງການລົງໂຄສະນາຫາສຽງ, ເຊິ່ງທ່ານນາງ ມະນີວັນ ສິງວິໄລ ຜູ້ອຳນວຍການໂຮງຮຽນປະຖົມສົມສະຫວາດ ໄດ້ໃຫ້ສຳພາດເຖິງຄວາມຮູ້ສຶກໃນການເຂົ້າຮ່ວມຮັບຟັງວ່າ. ເຈົ້າ ສຳລັບແມ່ມາເຂົ້າຮ່ວມໃນມື້ນີ້ກໍແມ່ນມີຄວາມຮູ້ສຶກພາກພູມໃຈ ທີ່ໄດ້ເຂົ້າຮ່ວມຮັບຟັງການແນະນຳຂອງສະມາຊິກສະພາແຫ່ງຊາດ. ເຈົ້າ ແລະກະຖືວ່າຕາງໜ້າໃຫ້ທັງຄູອາຈານ ທັງກຸ່ມປາກງື່ມເນາະ ທີ່ວ່າໄດ້ເຂົ້າຮ່ວມ ຊັ້ນກະຖືວ່າມີຄວາມເຂົ້າໃຈເນາະ ກ່ຽວກັບການແນະນຳຂອງພວກເພິ່ນ. ເຈົ້າ ທາງເຮົາ ພວກເຮົາລະແມ່ນຢາກໄດ້ຜູ້ແທນທີ່ວ່າມີຄວາມຮູ້ຄວາມສາມາດເນາະ ມີຄວາມເຂົ້າໃຈຕໍ່ກັບປະຊາຊົນເນາະ ຊີວິດການເປັນຢູ່ຂອງປະຊາຊົນ ແລ້ວກະລວມທັງຂອງຄູພ້ອມເນາະ. ເຈົ້າ ທາງດ້ານຄູອາຈານນີ້ກະໂດຍສະເພາະນັ້ນ ຄືປັດຈຸບັນກະທາງດ້ານເສດຖະກິດເນາະ ກະຖືວ່າຍັງບໍ່ທັນໄດ້ດີເທົ່າທີ່ຄວນເນາະ ແຕ່ກະເພິ່ນກະຄ່ອຍປັບປຸງໄປ ກະຖືວ່າດີໃຈມາແດ່ແລ້ວເນາະ ຕໍ່ໜ້າໄປອາດຈະດີກວ່ານີ້ອີກ. ເຈົ້າ ຊັ້ນກະແມ່ນໃນນາມຂ້າພະເຈົ້າກະຖືວ່າຝາກໃຫ້ເຖິງຜູ້ປົກຄອງ ຫຼືວ່າເຖິງພໍ່ແມ່ປະຊາຊົນເນາະ ຄູອາຈານ ທີ່ວ່າຈະໄດ້ກຽມລົງໃຊ້ສິດເລືອກຕັ້ງໃນຄັ້ງວັນທີ 22 ນີ້ເນາະ. ເຈົ້າ ເພາະວ່າກະຢາກໃຫ້ແຕ່ລະຄົນຫັ້ນເນາະ ພ້ອມກັນ ບໍ່ໃຫ້ຂາດຫັ້ນແຫຼະເນາະ ມາໃຊ້ສິດໃຊ້ສຽງຂອງໂຕເອງ ເລືອກເອົາຜູ້ແທນທີ່ມີຄວາມຮູ້ຄວາມສາມາດເຂົ້າມາບໍລິຫານບ້ານເມືອງຂອງພວກເຮົາໃຫ້ຈະເລີນກ້າວໜ້າ. ສຳລັບພໍ່ແມ່ປະຊາຊົນ ແລະ ຜູ້ມີສິດເລືອກຕັ້ງໃນຂອບເຂດທົ່ວປະເທດ ແມ່ນສາມາດອອກໄປໃຊ້ສິດຂອງຕົນປ່ອນບັດໃນວັນທີ 22 ກຸມພາ 2026 ທີ່ຈະມາເຖິງນີ້ ເພື່ອເລືອກເອົາຜູ້ທີ່ຄິດວ່າເໝາະສົມ ແລະ ມີຄວາມຮູ້ຄວາມສາມາດເຂົ້າໄປເປັນຕົວແທນເຮັດວຽກຢູ່ສະພາແຫ່ງຊາດ. ໃນວັນທີ 18 ກຸມພາ 2026 ຢູ່ທີ່ວັດສົບໃຫຍ່ ຜູ້ລົງສະໝັກຮັບເລືອກຕັ້ງເປັນສະມາຊິກສະພາປະຊາຊົນນະຄອນຫຼວງວຽງຈັນຊຸດທີ 5 ເຂດເລືອກຕັ້ງເມືອງໄຊເສດຖາ ໄດ້ລົງເຄື່ອນໄຫວໂຄສະນາຫາສຽງ ແລະ ສະເໜີຕົວຕໍ່ຜູ້ມີສິດປ່ອນບັດເລືອກຕັ້ງ ກໍຄືປະຊາຊົນແປດບ້ານຄື ບ້ານສົບໃຫຍ່, ສົບນ້ອຍ, ໂພນທອງ, ນາບຽນ, ນາໄຮ, ນາໂນ, ຈອມສີ ແລະ ບ້ານດຸງ, ເຊິ່ງມີກຳມະການປະຈຳພັກເມືອງ, ນາຍບ້ານ ແລະ ປະຊາຊົນແປດບ້ານເຂົ້າຮ່ວມ. ການລົງໂຄສະນາຫາສຽງ ແລະ ສະເໜີຕົວໃນຄັ້ງນີ້, ສະມາຊິກສະພາປະຊາຊົນນະຄອນຫຼວງວຽງຈັນຊຸດທີ 5 ເຂດເລືອກຕັ້ງເມືອງໄຊເສດຖາ ປະກອບມີ ທ່ານນາງ ບົວວອນ ສຸກລາແສງ, ກຳມະການພັກນະຄອນຫຼວງ, ເລຂາຄະນະພັກເມືອງໄຊເສດຖາ, ຜູ້ສະໝັກໝາຍເລກ 1, ທ່ານນາງ ພິດສະໄໝ ຕົ້ນສະຫວັດ, ໝາຍເລກ 2, ທ່ານ ດອກເຕີ ຈັນທະໄລ ໄຊຍະວົງ, ໝາຍເລກ 3, ທ່ານ ຄຳສິງ ພົມມະຈັກ, ໝາຍເລກ 4, ທ່ານ ທົງ ຮຸດທິລາດ, ໝາຍເລກ 5, ທ່ານ ພັນໂທ ຖາວອນ ດາວມະນີວົງ, ໝາຍເລກ 6 ແລະ ທ່ານ ທອງສົມໝາຍ ລັດຕະນະບຸດ, ໝາຍເລກ 7. ໃນໂອກາດລົງໂຄສະນາຫາສຽງ ແລະ ສະເໜີຕົວ, ຜູ້ສະໝັກຮັບເລືອກຕັ້ງໄດ້ຜັດປ່ຽນກັນຜ່ານຊີວະປະຫວັດຫຍໍ້ ແລະ ຜົນງານການເຄື່ອນໄຫວທີ່ໂດດເດັ່ນຂອງຕົນໃນໄລຍະຜ່ານມາ ເພື່ອໃຫ້ປະຊາຊົນໄດ້ຮັບຊາບ, ພ້ອມທັງສະເໜີແຜນການເຄື່ອນໄຫວໃນການປະຕິບັດໜ້າທີ່ການເມືອງ ເມື່ອໄດ້ຮັບຄວາມໄວ້ວາງໃຈເລືອກຕັ້ງໃຫ້ເປັນສະມາຊິກສະພາປະຊາຊົນນະຄອນຫຼວງວຽງຈັນ ເພື່ອເປັນຕົວແທນແຫ່ງສິດ ແລະ ຜົນປະໂຫຍດຂອງປະຊາຊົນລາວບັນດາເຜົ່າ. ພ້ອມນີ້ ຍັງໄດ້ຮຽກຮ້ອງໃຫ້ປະຊາຊົນຈົ່ງໄປໃຊ້ສິດເລືອກຕັ້ງເອົາຜູ້ແທນໃຫ້ບັນລຸຕາມຄາດໝາຍທີ່ວາງໄວ້, ໂດຍຕັດສິນເລືອກເອົາບຸກຄົນທີ່ມີຄວາມຮູ້ຄວາມສາມາດເຂົ້າໄປເຮັດໜ້າທີ່ເປັນຕົວແທນໃຫ້ແກ່ປະຊາຊົນໃນສະພາໃຫ້ມີຄວາມເຂັ້ມແຂງ, ບໍ່ລວມເວົ້າສະເພາະເພື່ອພັດທະນາເມືອງໄຊເສດຖາໃຫ້ກ້າວຂຶ້ນສູ່ຄວາມທັນສະໄໝເທື່ອລະກ້າວ. ທ່ານຜູ້ຊົມທີ່ເຄົາລົບ ແລະ ຂ່າວຕໍ່ໄປນີ້ຈະນຳທ່ານຜູ້ຊົມມາຕິດຕາມກັນທີ່ພິທີປະກາດແຕ່ງຕັ້ງຄະນະພັກຈຳນວນ 10 ໜ່ວຍພັກ ທີ່ຂຶ້ນກັບຄະນະພັກຮາກຖານພະແນກການເງິນນະຄອນຫຼວງວຽງຈັນ. ພິທີປະກາດບົ່ງໂຕແຕ່ງຕັ້ງຄະນະໜ່ວຍພັກທີ່ຂຶ້ນກັບຄະນະພັກຮາກຖານພະແນກການເງິນນະຄອນຫຼວງວຽງຈັນ ໄດ້ຈັດຂຶ້ນໃນວັນທີ 17 ກຸມພາ 2026 ຢູ່ທີ່ຫ້ອງປະຊຸມໃຫຍ່ຂອງພະແນກດັ່ງກ່າວ, ໂດຍການເຂົ້າຮ່ວມຂອງສະຫາຍ ສີລິລັດ ທົງສິນທອງເພັງ ຮອງເລຂາຄະນະພັກ, ຮອງເຈົ້າຄອງນະຄອນຫຼວງວຽງຈັນ, ມີສະຫາຍ ວຽງສາລີ ອິນທະພົມ ກຳມະການພັກ, ເລຂາຄະນະພັກຮາກຖານ, ຫົວໜ້າພະແນກການເງິນນະຄອນຫຼວງວຽງຈັນ, ພ້ອມດ້ວຍຄະນະພັກ, ຄະນະພະແນກ, ເລຂາໜ່ວຍພັກ ແລະ ສະມາຊິກພັກທີ່ກ່ຽວຂ້ອງເຂົ້າຮ່ວມ. ໃນພິທີ, ຄະນະຈັດຕັ້ງນະຄອນຫຼວງວຽງຈັນໄດ້ຂຶ້ນຜ່ານມະຕິຕົກລົງຂອງຄະນະປະຈຳພັກນະຄອນຫຼວງວຽງຈັນ ວ່າດ້ວຍການບົ່ງຕົວແຕ່ງຕັ້ງຄະນະພັກຈຳນວນ 10 ໜ່ວຍພັກ ທີ່ຂຶ້ນກັບຄະນະພັກຮາກຖານທີ່ຂຶ້ນກັບພະແນກການເງິນນະຄອນຫຼວງວຽງຈັນ, ເຊິ່ງປະກອບມີຄື: ໜຶ່ງ ໜ່ວຍພັກສ່ວຍສາອາກອນປະຈຳນະຄອນຫຼວງວຽງຈັນ ພ້ອມດ້ວຍສະມາຊິກພັກຈຳນວນ 15 ສະຫາຍ. ຜູ້ສະໝັກເລືອກຕັ້ງເປັນສະມາຊິກສະພາແຫ່ງຊາດຊຸດທີ 10 ປະຈຳເຂດເລືອກຕັ້ງທີ 1 ນະຄອນຫຼວງວຽງຈັນ ໜ່ວຍທີ 5 ປະກອບມີທ່ານນາງ ວິໄຊ ສິລິດທິລາດ ຮອງປະທານກຳມາທິການແຜນການການເງິນ ແລະ ການກວດສອບສະພາແຫ່ງຊາດເບີ 5, ທ່ານ ຕຸລາວັນ ໜໍ່ເມືອງເສດ ຫົວໜ້າກົມຈັດຕັ້ງກະຊວງສຶກສາທິການ ແລະ ກິລາເບີ 9, ທ່ານນາງ ແຫວນຄຳ ສິງບັນດິດ ຮອງປະທານຄະນະກຳມະການວັດທະນະທຳສັງຄົມ ແລະ ບັນນະເຜົ່າ ສະພາປະຊາຊົນນະຄອນຫຼວງວຽງຈັນເບີ 19, ທ່ານ ສົມສະຫວັດ ກົມໄຊຊະນະ ຮອງປະທານສານປະຊາຊົນນະຄອນຫຼວງວຽງຈັນເບີ 20 ແລະ ທ່ານ ບຸນທ່ຽງ ລັດຕະນະວົງ ປະທານສະມາຄົມທຸລະກິດກະສິກຳລາວເບີ 25 ໄດ້ສືບຕໍ່ລົງພົບປະໂຄສະນາຫາສຽງ ແລະ ສະເໜີຕົວນຳປະຊາຊົນ ກໍຄືຜູ້ມີສິດປ່ອນບັດເລືອກຕັ້ງໃນວັນທີ 18 ກຸມພາ 2026 ໂດຍເຕົ້າໂຮມຢູ່ວັດບ້ານທ່າກົກໄຮ ເມືອງປາກງື່ມ, ເຊິ່ງມີທ່ານ ທົດສະກັນ ໄກສອນເພັດ ຮອງປະທານຄະນະກຳມະການປົກຄອງເມືອງປາກງື່ມ ພ້ອມດ້ວຍຄະນະນຳ, ຄະນະຮັບຜິດຊອບຂອງເມືອງ, ຕະຫຼອດຮອດອຳນາດການປົກຄອງບ້ານ ແລະ ປະຊາຊົນບ້ານທ່າກົກໄຮ, ບ້ານໂນນ, ບ້ານໜອງດົງ, ບ້ານນາບົງ ແລະ ບ້ານທ່າຊ້າງເຂົ້າຮ່ວມ. ໃນນີ້ຈຳນວນຫ້າບ້ານດັ່ງກ່າວມີຫົກໜ່ວຍເລືອກຕັ້ງ, ມີຜູ້ມີສິດເລືອກຕັ້ງທັງໝົດ 7,774 ຄົນ. ໃນການລົງຫາສຽງຂອງຜູ້ຮັບສະໝັກເລືອກຕັ້ງຄັ້ງນີ້, ແຕ່ລະທ່ານໄດ້ແນະນຳຕົວ, ປະຫວັດການເຄື່ອນໄຫວການເຮັດວຽກຂອງຕົນໃນໄລຍະຜ່ານມາຈົນເຖິງປັດຈຸບັນ, ພ້ອມທັງສະແດງວິໄສທັດໃນການເປັນຕົວແທນຂອງປະຊາຊົນ ເມື່ອໄດ້ຮັບເລືອກ ຫຼື ໄດ້ຮັບຄວາມໄວ້ວາງໃຈຈາກຜູ້ມີສິດເລືອກຕັ້ງແລ້ວ, ຈະປະຕິບັດໜ້າທີ່ຂອງຕົນຢ່າງຕັ້ງໜ້າ, ພ້ອມທັງຮັບຟັງຄຳຄິດຄຳເຫັນ ແລະ ຮັບເອົາຄຳສະເໜີຂອງປະຊາຊົນ ເພື່ອນຳໄປສະເໜີຕໍ່ພາກສ່ວນທີ່ກ່ຽວຂ້ອງ ໃຫ້ໄດ້ຮັບການຄົ້ນຄວ້າພິຈາລະນາແກ້ໄຂໄປຕາມຂັ້ນຕອນ, ພ້ອມທັງຮຽກຮ້ອງເຊີນຊວນໃຫ້ຜູ້ມີສິດເລືອກຕັ້ງ ອອກໄປໃຊ້ສິດຂອງຕົນປ່ອນບັດໃນວັນທີ 22 ກຸມພາ 2026 ນີ້ ເພື່ອເລືອກເອົາຜູ້ທີ່ຄິດວ່າເໝາະສົມ ແລະ ມີຄວາມຮູ້ຄວາມສາມາດ ເຂົ້າໄປເປັນຕົວແທນເຮັດວຽກຢູ່ສະພາ. ເພື່ອປະຕິບັດຕາມແຜນໃນການລົງໂຄສະນາຫາສຽງຂອງຜູ້ສະໝັກເລືອກຕັ້ງເປັນສະມາຊິກສະພາປະຊາຊົນນະຄອນຫຼວງວຽງຈັນຊຸດທີ 5 ເຂດເມືອງຫາດຊາຍຟອງ ໂດຍຈະໃຫ້ສຳເລັດກ່ອນວັນເລືອກຕັ້ງທີ່ຈະມາເຖິງນີ້. ສະນັ້ນ, ຜູ້ລົງຮັບສະໝັກຈຳນວນເຈັດທ່ານ ຈຶ່ງໄດ້ສືບຕໍ່ລົງຫາສຽງພົບປະກັບພໍ່ແມ່ປະຊາຊົນຢູ່ກຸ່ມ 5 ທ່າເດື່ອ ຈຳນວນ 11 ບ້ານຄື ບ້ານທ່າມ່ວງ, ທ່າເດື່ອ, ທ່ານາແລ້ງ, ດົງໂພສີ, ດົງໂພນແຮ່, ປ່າຫວ້າ, ຖິ່ນຕົມ, ຊຽງຄວນ, ຄຳຈະເລີນ, ໜອງແປ້ນໃຕ້ ແລະ ບ້ານໜອງແປ້ນເໜືອ ໃນວັນທີ 17 ກຸມພາ 2026 ຢູ່ທີ່ວັດບ້ານທ່າມ່ວງ, ເຊິ່ງມີທ່ານ ຄຳມູນ ຕຽງທະລາດ ເລຂາພັກເມືອງຫາດຊາຍຟອງ ຜູ້ລົງສະໝັກນຳເບີ 1, ທ່ານ ຄຳສິງ ເຢຍຫຼີເຮີ ຮອງຫົວໜ້າພະແນກການເງິນນະຄອນຫຼວງວຽງຈັນ ຜູ້ລົງສະໝັກນຳເບີ 2, ທ່ານນາງ ສ້ອຍສຸດາ ອິນເມືອງໄຊ ປະທານສະພາການຄ້າ ແລະ ອຸດສາຫະກຳເມືອງຫາດຊາຍຟອງ ຜູ້ລົງສະໝັກນຳເບີ 3, ທ່ານ ສັກດາ ອາດວາລີ ຮອງຫົວໜ້າພະແນກຍຸຕິທຳນະຄອນຫຼວງວຽງຈັນ ຜູ້ລົງສະໝັກນຳເບີ 4, ທ່ານ ສອນປະສິດ ສຸວັນນະເມືອງ ປະທານແນວລາວສ້າງຊາດເມືອງຫາດຊາຍຟອງ ຜູ້ລົງສະໝັກນຳເບີ 5, ທ່ານ ດຣ ແສງທິບ ໄຊຍະສານ ຫົວໜ້າຫ້ອງການສາທາລະນະສຸກເມືອງຫາດຊາຍຟອງ ຜູ້ລົງສະໝັກນຳເບີ 6 ແລະ ທ່ານ ສາຍຍັນ ແກ້ວນູຈັນ ຫົວໜ້າໂຄງການຊົນລະປະທານທ່າພະໜອງພົງ ຜູ້ລົງສະໝັກນຳເບີ 7. ໂອກາດນີ້, ຜູ້ສະໝັກສະມາຊິກສະພາປະຊາຊົນນະຄອນຫຼວງວຽງຈັນ ກໍໄດ້ສະເໜີແນະນຳຕົວຕໍ່ຜູ້ມີສິດເລືອກຕັ້ງ, ພໍ່ແມ່ປະຊາຊົນໃຫ້ຮູ້ຈັກໜ້າຕາ ແລະ ຊື່ສຽງ, ປະຫວັດການເຄື່ອນໄຫວ, ວຸດທິການສຶກສາ ແລະ ໜ້າທີ່ໃນແຕ່ລະໄລຍະທີ່ຜ່ານມາ. ພ້ອມກັນນັ້ນກໍໄດ້ນຳເອົາແນວທາງ ແລະ ວິໄສທັດຕ່າງໆຂອງແຕ່ລະທ່ານ ເພື່ອສະເໜີຕໍ່ກັບຜູ້ມີສິດເລືອກຕັ້ງ, ລວມທັງທິດທາງໃນການນຳໄປສູ່ການແກ້ໄຂບັນຫາ ແລະ ພັດທະນາບ້ານເມືອງໃນໄລຍະ 5 ປີຕໍ່ໜ້າ ໃຫ້ເປັນຈິງ ຕາມສະພາບຂອງສັງຄົມ. ການໂຄສະນາຫາສຽງກໍເປັນອີກວຽກໜຶ່ງທີ່ສຳຄັນ ເພື່ອສ້າງສີສັນບັນຍາກາດໃຫ້ຄຶກຄື້ນ ແລະ ທັງເປັນການຊຸກຍູ້ເຮັດໃຫ້ຂະບວນການບັດເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນນະຄອນຫຼວງວຽງຈັນຊຸດທີ 5 ທີ່ຈະມາເຖິງໃນວັນອາທິດ ວັນທີ 22 ກຸມພາ 2026 ນີ້ ໃຫ້ມີຄວາມພ້ອມທຸກດ້ານ ແລະ ທັງຮັບປະກັນເຮັດໃຫ້ຂະບວນການປ່ອນບັດເລືອກຕັ້ງເອົາຜູ້ແທນ ທີ່ຈະມາເປັນກະບອກສຽງຂອງປະຊາຊົນ ໄປນັ່ງຢູ່ໃນສະພາ ໄດ້ເຮັດໜ້າທີ່ອັນສຳຄັນໃນການເປັນຕົວແທນແຫ່ງສິດ ແລະ ອຳນາດຂອງປະຊາຊົນຢ່າງແທ້ຈິງ, ເພື່ອນຳເອົາທຸກບັນຫາຫາງສຽງຂອງສັງຄົມ ແລະ ຜົນກະທົບຕ່າງໆຂອງປະຊາຊົນນັ້ນ ນຳໄປສະເໜີຕໍ່ສະພາແຫ່ງຊາດ ແລະ ລັດຖະບານ ໃຫ້ຊ່ວຍແກ້ໄຂຢ່າງຈິງຈັງ, ເປັນຕົ້ນແມ່ນບັນຫາເສດຖະກິດປາກທ້ອງຂອງປະຊາຊົນ ແລະ ພື້ນຖານໂຄງລ່າງຕ່າງໆ ເພື່ອໃຫ້ມີຄວາມສະດວກສະບາຍດີຂຶ້ນ. ພ້ອມນີ້ໃນຕອນບ່າຍຂອງວັນດຽວກັນ, ຄະນະຜູ້ຮັບສະໝັກເລືອກຕັ້ງທັງເຈັດທ່ານ ແມ່ນໄດ້ສືບຕໍ່ລົງຫາສຽງ ແລະ ພົບປະກັບພະນັກງານລັດຖະກອນ ຢູ່ສະໂມສອນປົກຄອງເມືອງຫາດຊາຍຟອງ ໂດຍການຕ້ອນຮັບຂອງທ່ານ ທະນົງສິນ ແສງພະວົງ ປະທານຄະນະກຳມະການປົກຄອງເມືອງຫາດຊາຍຟອງ. ສຳລັບເມືອງຫາດຊາຍຟອງແມ່ນມີຄວາມພ້ອມແລ້ວທີ່ຈະຮັບໃຊ້ໃຫ້ແກ່ວັນເລືອກຕັ້ງ. ສຳລັບການລົງເຄື່ອນໄຫວໂຄສະນາຫາສຽງຂອງຜູ້ຮັບສະໝັກເປັນສະມາຊິກສະພາປະຊາຊົນນະຄອນຫຼວງວຽງຈັນຊຸດທີ 5 ນີ້ ແມ່ນຍັງຈະເຄື່ອນໄຫວໂຄສະນາຫາສຽງໃຫ້ສຳເລັດຕາມແຜນການ ກໍຄືກ່ອນວັນເລືອກຕັ້ງທີ່ຈະມີຂຶ້ນໃນວັນທີ 22 ກຸມພາ 2026 ນີ້ ໃຫ້ໄດ້ຮັບຜົນສຳເລັດຕາມຄາດໝາຍ. ສຳລັບເມືອງຫາດຊາຍຟອງແມ່ນມີທັງໝົດ 60 ບ້ານ, ມີໜ່ວຍປ່ອນບັດເລືອກຕັ້ງທັງໝົດ 75 ໜ່ວຍ, ໃນນັ້ນມີໜ່ວຍປ້ອງກັນຊາດ, ປ້ອງກັນຄວາມສະຫງົບ ແລະ ກອງຮ້ອຍຊາຍແດນ, ໜ່ວຍສະຖາບັນການສຶກສາການເງິນ ແລະ ໂຮງຮຽນເຕັກນິກກະສິກຳ. ມີພົນລະເມືອງຜູ້ມີສິດປ່ອນບັດເລືອກຕັ້ງຕາມສຳມະໂນຄົວ ມີຈຳນວນ 73,283 ຄົນ, ຜູ້ທີ່ສາມາດປ່ອນບັດເລືອກຕັ້ງຢູ່ທ້ອງຖິ່ນອື່ນຕາມສຳມະໂນຄົວມີ 2,737 ຄົນ, ຜູ້ທີ່ໄປເຮັດວຽກຢູ່ຕ່າງປະເທດຕາມສຳມະໂນຄົວມີ 2,751 ຄົນ ແລະ ຜູ້ທີ່ມີສິດທີ່ມາຈາກທ້ອງຖິ່ນອື່ນມີ 1,762 ຄົນ. ອະນຸກຳມະການໂຄສະນາ ແລະ ປຸກລະດົມຂະບວນການນີ້ ໄດ້ກຳນົດຈຸດລົງໂຄສະນາຫາສຽງຂອງສະມາຊິກສະພາແຫ່ງຊາດຊຸດທີ 10 ນີ້ ຈຳນວນ 10 ຈຸດ, ເຊິ່ງເພິ່ນໄດ້ເລີ່ມລົງມາສົມທົບກັບເມືອງເນາະ ມາໂຄສະນາຫາສຽງໃນມື້ນີ້ເອງເນາະ ວັນທີ 16 ແລະ ຈະດຳເນີນຮອດມື້ວັນທີ 17 ເດືອນ 2 ນີ້. ສຳລັບຈຸດຂອງຜູ້ທີ່ສະໝັກເປັນສະມາຊິກສະພາປະຊາຊົນນະຄອນຫຼວງວຽງຈັນຊຸດທີ 5 ນີ້ ແມ່ນພວກເຮົາກຳນົດຢູ່ 13 ຈຸດ, ເຊິ່ງດຳເນີນມາຕັ້ງແຕ່ວັນທີ 7 ເນາະ, ຄາດວ່າຈະຮອດວັນທີ 19 ຈຶ່ງຈະສຳເລັດເນາະ. ກຳນົດຂອງການລົງໂຄສະນາຫາສຽງຂອງ ສສນວ ນີ້ແມ່ນ 9 ວັນ ແລະ ໄດ້ສຳເລັດໃນການຕິດໂປສເຕີປະຫວັດຂອງຜູ້ສະໝັກ ສສຊ ແລະ ຈຳນວນ 25 ທ່ານ ແລະ ສສນວ ເຂດເລືອກຕັ້ງເມືອງນາຊາຍທອງ ຈຳນວນເຈັດທ່ານ ຢູ່ພາຍໃນ 75 ໜ່ວຍປ່ອນບັດເລືອກຕັ້ງທົ່ວເມືອງ. ໄດ້ຊຸກຍູ້ຕິດປ້າຍຄຳຂວັນຢູ່ສຳນັກງານອົງການ, ອົງການພັກລັດ, ໜ່ວຍທຸລະກິດ ແລະ ສະຖານທີ່ການສຶກສາຢູ່ເຂດຊຸມຊົນ, ຄາດວ່າຈະຕິດເພີ່ມຕື່ມກ່ອນໃຫ້ຮອດກ່ອນມື້ເລືອກຕັ້ງ. ປະຕິບັດຕາມແຈ້ງການຂອງອະນຸກຳມະການໂຄສະນາ ແລະ ປຸກລະດົມຂະບວນການຂັ້ນນະຄອນຫຼວງວຽງຈັນ ກ່ຽວກັບການໂຄສະນາເຜີຍແຜ່ຄລິບສຽງໃຫ້ແກ່ການເລືອກຕັ້ງໃຫ້ບັນດາ 54 ບ້ານ ແລະ ໄດ້ມີການໂຄສະນາຜ່ານໂທລະໂຄ່ງຂອງບ້ານປະຈຳທຸກໆວັນ ທັງເຊົ້າ ແລະ ແລງເນາະ, ທັງ 54 ບ້ານແມ່ນພວກເຮົາໄດ້ເຮັດເປັນປົກກະຕິ. ສຳລັບອະນຸກຳມະການປ້ອງກັນຊາດ ປ້ອງກັນຄວາມສະຫງົບນີ້ ແມ່ນພວກເຮົາໄດ້ປຸກລະດົມ ແລະ ໃຫ້ເປັນກຳລັງແຮງທົ່ວປວງຊົນຮອບດ້ານ ເພື່ອເຂົ້າຮ່ວມໃນວຽກງານປ້ອງກັນຊາດ ປ້ອງກັນຄວາມສະຫງົບ, ເພີ່ມທະວີການກໍ່ສ້າງຮາກຖານການເມືອງ, ຕິດຕາມກຳແໜ້ນສະພາບຮອບດ້ານຢູ່ຮາກຖານຢ່າງໃກ້ຊິດ, ຖືເອົາການສະກັດກັ້ນບໍ່ໃຫ້ມີການເກີດສະພາບອັນໃດເປັນຕົ້ນຕໍ ແລະ ເອົາການແກ້ໄຂຢ່າງທັນການນັ້ນເປັນຫຼັກ ແລະ ໄດ້ມີການຖືເອົາສິດປະສິດທິຜົນເປັນສິ່ງສຳຄັນ, ເດັດດ່ຽວຫັນທຸກກຳລັງຂອງກົມກອງເຂົ້າສູ່ລະບົບກຽມພ້ອມໃນລະດັບສູງ, ຮັດແໜ້ນກຳລັງກອງຫຼອນເຂົ້າສູ່ການປະຈຳການ, ເຄື່ອນໄຫວປ້ອງກັນຂອບເຂດທ້ອງຖິ່ນຂອງຕົນໃຫ້ມີຄວາມສະຫງົບປອດໄພ 100%, ສົມທົບແໜ້ນກັບກຳລັງຫຼວງ ກຳລັງທ້ອງຖິ່ນທີ່ຕັ້ງທັບຢູ່ໃນຂອບເຂດພື້ນທີ່ ເຮັດໜ້າທີ່ປ້ອງກັນບໍລິເວນເຂດໃກ້ຄຽງກົມກອງໃຫ້ມີຄວາມສະຫງົບ 100%. ປ້ອງກັນຂອບເຂດພື້ນທີ່ສຳຄັນ, ບັນດາຂົວ, ບັນດາສາມແຍກ, ສີ່ແຍກ, ເສັ້ນທາງດ່ວນ, ທາງລົດໄຟ ແລະ ຕັ້ງດ່ານປ້ອງກັນຈຸດເຂົ້າອອກຈຳນວນສີ່ຈຸດ. ນຳໃຊ້ກຳລັງຂອງກອງບັນຊາການທະຫານເມືອງຈຳນວນ 68 ສະຫາຍ ແລະ ກຳລັງ ປກສ ຂອງເມືອງຈຳນວນ 166 ສະຫາຍ, ກຳລັງກອງຫຼອນປ້ອງກັນຮີບບັດຈຳນວນ 520 ສະຫາຍ ແລະ ກຳລັງກອງທັບທີ່ຕັ້ງຢູ່ພາຍໃນເມືອງຂອງພວກເຮົາ ເຊິ່ງຂຶ້ນກັບສາຍຕັ້ງຈຳນວນ 74 ສະຫາຍ. ນອກນັ້ນຍັງໄດ້ຈັດຕັ້ງກຳລັງສຳຮອງກຽມພ້ອມຂອງກອງບັນຊາການທະຫານເມືອງຈຳນວນ 30 ສະຫາຍ, ມີພາຫະນະບັນຊາ ແລະ ຂົນສົ່ງກຳລັງຈຳນວນ 12 ຄັນ ແລະ ຢູ່ໜ່ວຍເລືອກຕັ້ງແຕ່ລະຈຸດຫັ້ນຈະມີອ້າຍນ້ອງປ້ອງກັນຄວາມສະຫງົບປະຈຳຢູ່ສີ່ໜ່ວຍ ສົມທົບກັບບັນດາກອງຫຼອນທີ່ຢູ່ໃນພື້ນທີ່ດັ່ງກ່າວ. ມາຮອດປັດຈຸບັນນີ້, ການກະກຽມຄວາມພ້ອມໃຫ້ແກ່ການເລືອກຕັ້ງຢູ່ເມືອງນາຊາຍທອງ ແມ່ນສາມາດປະຕິບັດສຳເລັດຕີລາຄາໄດ້ 90% ຂອງໜ້າວຽກທັງໝົດກ່ຽວກັບການເລືອກຕັ້ງຢູ່ຂັ້ນບ້ານ. ຍັງແຕ່ການປັບປຸງສະຖານທີ່, ເວທີ ແລະ ການຈັດວາງໂຕະບ່ອນຮັບໃບຢັ້ງຢືນຈາກຜູ້ມີສິດປ່ອນບັດເລືອກຕັ້ງ, ບ່ອນລົງຄະແນນສຽງໃຫ້ຖືກຕ້ອງຕາມແຜນວາດ ແລະ ລະບຽບການຂອງຂັ້ນເທິງວາງອອກ. ພ້ອມນີ້, ທ່ານຍັງໄດ້ຮຽກຮ້ອງມາຍັງພໍ່ແມ່ປະຊາຊົນຊາວນະຄອນຫຼວງວຽງຈັນ, ເວົ້າລວມເວົ້າສະເພາະກໍຄືຊາວເມືອງນາຊາຍທອງ, ຜູ້ທີ່ມີອາຍຸ 18 ປີຂຶ້ນໄປ ໃຫ້ພ້ອມພຽງກັນອອກມາໃຊ້ສິດຂອງຕົນເອງ.